ຂ້ອຍຄົ້ນຫາສະຖານທີ່ສຳລັບມື້ນີ້ໃນເຂດໃກ້ຄຽງທີ່ສຸດ, ເພາະຊ່ວງເວລານີ້ເປັນຊ່ວງເວລາທີ່ຫຼາຍໆຄົນເລີກງານ ແລະ ເປັນຊ່ວງເວລາທີ່ຫຼາຍໆຄົນເດີນທາງກັບບ້ານ ແລະ ຊ່ວງເວລານີ້ບໍ່ເໝາະສົມໃນການເດີນທາງໄກໆ, ເພາະຊ່ວງເວລານີ້ເປັນຊ່ວງເວລາທີ່ຂ້ອນຂ້າງຫຍຸ້ງຍາກໃນການສັນຈອນ. ດັ່ງນັ້ນ ຂ້ອຍຢາກໄປຍ່າງຫຼິ້ນໃນເຂດໃກ້ຄຽງທີ່ສຸດ, ນັ້ນຄືຕະຫຼາດຢູ່ຊຸມທີ 3 ເພາະສຳລັບວັນເສົາອາທິດ ພວກເຂົາມີການມາວາງຂາຍພວກຜັກ ແລະ ຂອງກິນຫຼາກຫຼາຍ. ຂ້ອຍຈຶ່ງຕັດສິນໃຈໄປໃນຊ່ວງເວລາປະມານ 4 ໂມງແລງ. ພໍຂ້ອຍມາຮອດຕະຫຼາດ, ເບິ່ງຄືໜ້າຈະຍັງບໍ່ຮອດເວລາສຳລັບມາວາງຂາຍຂອງ. ຂ້ອຍເລີຍຕັດສິນໃຈຍ່າງຫຼິ້ນໄປເລື້ອຍໆ. ແຕ່ຂ້ອຍຍ່າງໄປບໍ່ທັນຮອດ 5 ນາທີ, ຂ້ອຍເຫັນຮ້ານເຊເວ່ນອີເລເວ່ນຢູ່ໃນບໍລິເວນດຽວກັນຫຼາຍກວ່າສີ່ຮ້ານລຽນຕິດກັນເລີຍ ແລະ ທຸກໆຮ້ານມີລູກຄ້າເຂົ້າອອກຫຼາຍເປັນປະຈຳແບບບໍ່ຂາດສາຍ. ພໍດີຂ້ອຍຍ່າງຜ່ານໄປພຽງບໍ່ຮອດ 5 ນາທີ, ຂ້ອຍກໍຍັງມາພໍ້ຮ້ານເຊເວ່ນອີກຄັ້ງ. ນອກຈາກນີ້, ຮ້ານນີ້ກໍມີຄວາມງົດງາມເປັນພິເສດ ແລະ ມີຄົນເຂົ້າອອກຫຼາຍກວ່າຮ້ານອື່ນ. ດັ່ງນັ້ນ, ຂ້ອຍຈຶ່ງຍ່າງໄປຕາມພວກເຂົາໄປ ເພື່ອທີ່ຊິໄປຊື້ນ້ຳເຢັນໆຈັກຕຸກໜຶ່ງມາກິນ. ເມື່ອຂ້ອຍເຂົ້າມາຂ້າງໃນແລ້ວ, ຈຶ່ງໄດ້ຮູ້ວ່າໃນຮ້ານເຊເວ່ນຂ້ອນຂ້າງທີ່ເບັນເຢັນ ແຖມມີສິ່ງຂອງວາງຂາຍເຕັມໄປໝົດ. ຂ້ອຍຈຶ່ງໃຊ້ເວລາໃນຮ້ານເກືອບ 2 ຊົ່ວໂມງ, ແຕ່ໃຊ້ເວລາ 2 ຊົ່ວໂມງນັ້ນໄປກັບການເລືອກຊື້ຂອງ. ເພາະໃນຮ້ານເຊເວ່ນໃນປະເທດໄທ ມີໃຫ້ເລືອກສິນຄ້າຫຼາກຫຼາຍ ຈົນບໍ່ຮູ້ຊິເລືອກສິນຄ້າໃດ, ເພາະມັນມີສິນຄ້າໃຫ້ເລືອກຫຼາຍຈົນບໍ່ຮູ້ຊິເອົາຫຍັງ. ແທ້ລາຄາສິນຄ້າຕ່າງໆມັນກໍບໍ່ໄດ້ແພງ. ນີ້ຈະເປັນຮ້ານຂາຍເຄື່ອງເພື່ອຜົນປະໂຫຍດສ່ວນລວມໃຫ້ແກ່ປະເທດ, ເພາະໃນເຊເວ່ນນີ້ເປັນຮ້ານທີ່ບໍ່ໄດ້ແບ່ງແຍກຊົນຊັ້ນວັນນະ. ແມ້ແຕ່ເຈົ້າບໍ່ມີເງິນ, ເຈົ້າກໍສາມາດຍ່າງເຂົ້າໄປເພື່ອໄປຕາກແອໄດ້, ຫຼືເຮົາສາມາດຊື້ຂອງເລັກໆນ້ອຍໆ ແລ້ວເຮົາສາມາດໄປພັກຜ່ອນໃຫ້ຫາຍເມື່ອຍໄດ້ຕາມສະບາຍ. ຕາມໃດທີ່ເຈົ້າຢູ່ໃນປະເທດໄທ, ເມື່ອເຈົ້າຮູ້ສຶກຮ້ອນ ຫຼືເມື່ອຍກັບການຍ່າງຮັບຊົມບ້ານເມືອງຂອງເຂົາ, ເຈົ້າສາມາດແລ່ນເຂົ້າໄປເຊເວ່ນໄດ້, ເພາະໃນປະເທດໄທການຫາເຊເວ່ນມັນບໍ່ໄດ້ຍາກ, ເນື່ອງຈາກມີສາຂາຈຳໜ່າຍເຕັມໄປທົ່ວປະເທດ ແລະ ທີ່ນີ້ຍັງມີສິນຄ້າຫຼາກຫຼາຍໃຫ້ເຈົ້າເລືອກ ຈົນລືມໄປວ່າກິນເວລາໄປເທົ່າໃດແລ້ວ, ເພາະໃນຮ້ານເຊເວ່ນມີແອຄອຍໃຫ້ບໍລິການເຈົ້າ 24 ຊົ່ວໂມງ. ການເດີນທາງຄັ້ງນີ້ ຂ້ອຍເອງເລືອກໃນການເດີນທາງດ້ວຍ MRT ແລະ ນີ້ຈະເປັນຄັ້ງແລກຂອງຂ້ອຍທີ່ເດີນທາງດ້ວຍລົດໄຟໃຕ້ດິນ, ຈຶ່ງເຮັດໃຫ້ຂ້ອຍຕື່ນເຕັ້ນໄປກັບທຸກສິ່ງທຸກຢ່າງທີ່ເຫັນ, ຕາມປະສາຄົນບໍ່ເຄີຍເຫັນແບບນີ້ມາກ່ອນ. ຂ້ອຍບໍ່ຄິດວ່າໃນໃຕ້ດິນມັນຊິເຢັນປານນີ້, ເພາະອາກາດໃນໄທກໍບໍ່ໄດ້ແຕກຕ່າງໄປຈາກທີ່ທີ່ເຮົາຈາກມາ, ແຕ່ໜ້າຈະເປັນຄວາມຄິດທີ່ຜິດພາດຄັ້ງຍິ່ງໃຫຍ່, ເພາະທີ່ນີ້ມີການຕິດຕັ້ງແອໄວ້ທຸກມຸມທຸກຊອກ, ເພີນໆໄປກັບສິ່ງອຳນວຍຄວາມສະດວກຂອງເມືອງກຸງເທບ, ຈົນລືມການຂຶ້ນລົດໄຟເກືອບບໍ່ທັນ. ໂອ້ ມາແລ້ວ ເລັວໆໆໆ. ໃນຂະບວນລົດໄຟ ທຸກຄົນເບິ່ງໂທລະສັບ ຫຼື ນັ່ງງຽບໆ, ບໍ່ມີຜູ້ໃດສົ່ງສຽງດັງ, ເພາະທຸກຄົນໃນທີ່ນີ້ຮູ້ຈັກຄວາມເກງໃຈຜູ້ອື່ນທີ່ນັ່ງຢູ່ຂ້າງໆ. ເມື່ອຂ້ອຍມາຮອດສະຖານີອະໂສກແລ້ວ, ຂ້ອຍຕ້ອງປ່ຽນສະຖານີ BTS ເພື່ອໄປຍ່າງສະຫຍາມ, ແຕ່ມັນກໍເປັນເລື່ອງທີ່ໜ້າອາຍ, ເພາະຂ້ອຍຍ່າງໄປຍ່າງມາຫຼາຍຄັ້ງ ຈົນໄດ້ໄປສອບຖາມກັບພະນັກງານ ຈຶ່ງຫາທາງຂຶ້ນໄປໄດ້. ການຊື້ປີ້ຈາກສະຖານີນີ້ ສາມາດຊຳລະເງິນໄດ້ຈາກ WeChat ຫຼື Alipay ໄດ້ໂດຍກົງ, ແຕ່ເຂົາບອກວ່າຄ່າໂດຍສານນັ້ນແພງເກີນໄປ, ເພາະພຽງແຕ່ສາມສະຖານີເທົ່ານັ້ນຈາກອະໂສກມາສະຫຍາມ. ແຕ່ຂ້ອຍຄິດວ່າຈັ່ງໃດກໍຕາມ 35 ບາດຕໍ່ 2 ກິໂລ ມັນກໍຖືກກວ່າທີ່ທີ່ເຮົາຈາກມາຫຼາຍເທົ່າ, ແຖມຍັງປະຢັດເວລາ ແລະ ສະດວກໃນການເດີນທາງອີກດ້ວຍ. ຂ້ອຍນັ່ງ BTS ໄດ້ປະມານ 4-5 ນາທີ ຂ້ອຍກໍມາຮອດສະຫຍາມແລ້ວ. ດັ່ງນັ້ນຂ້ອຍຈຶ່ງຍ່າງໄປຕາມລູກສອນທີ່ເຂົາແນະນຳ ເພື່ອທີ່ໄປຍ່າງຫຼິ້ນຢູ່ຫ້າງສັບພະສິນຄ້າ. ເມື່ອຂ້ອຍມາຮອດສະຫຍາມແລ້ວ ບໍ່ລໍຊ້າທີ່ຊິໄປຍ່າງຫຼິ້ນຕາມເສັ້ນທາງຕ່າງໆ. ເບິ່ງຄືທຸກຄົນໃນປະເທດໄທທັງປະເທດຕ້ອນຮັບນັກທ່ອງທ່ຽວເປັນຢ່າງດີ. ທຸກຄົນມີຄວາມຍິ້ມແຍ້ມແຈ່ມໃສ. ນອກຈາກນີ້ຍັງມີເສັ້ນທາງສວຍງາມ ແລະ ທຸກຄົນກໍເອົາໃຈໃສ່ໃນການປົກປັກຮັກສາຖະໜົນຫົນທາງ. ແຕ່ສິ່ງທີ່ຄ້າຍກັນທີ່ເຮົາຈັດມາກໍຄືສະພາບອາກາດທີ່ນີ້ກໍຍັງຄົງຮ້ອນຄືກັບປະເທດລາວ. ດັ່ງນັ້ນຂ້ອຍຍ່າງເຂົ້າໄປໃນຫ້າງສັບພະສິນຄ້າເພື່ອໄປຕາກແດດ. ຂ້ອຍໃຊ້ເວລາໃນການຍ່າງຫຼິ້ນໃນຫ້າງສັບພະສິນຄ້າເກືອບ 2 ຊົ່ວໂມງ, ແຕ່ຂ້ອຍກໍບໍ່ສາມາດທີ່ຍ່າງຫຼິ້ນໃຫ້ທົ່ວເຖິງໄດ້, ເພາະທີ່ນີ້ເປັນຫ້າງສັບພະສິນຄ້າທີ່ຍິ່ງໃຫຍ່ ແລະ ແຕກຕ່າງໄປຈາກບ້ານເມືອງເຮົາ, ເພາະສ່ວນໃຫຍ່ຄົນກຸງເທບມັກມາກິນອາຫານ ແລະ ມາຊັອບປິງທີ່ຫ້າງສັບພະສິນຄ້າກັນໝົດ. ຂ້ອຍສັງເກດເຫັນວ່າຄົນສ່ວນໃຫຍ່ແລ້ວໃນການມາຊັອບປິງທີ່ນີ້ເປັນຄົນຕ່າງຊາດຫຼາຍກວ່າ, ແຕ່ມັນກໍບໍ່ເປັນໃຈ ເພາະມີສິນຄ້າຫຼາກຫຼາຍໃຫ້ເຮົາເລືອກ ແລະ ເອັນຈອຍໄປກັບເລືອກສິນຄ້າຫຼາກຫຼາຍ ຈົນບໍ່ຮູ້ຊິເລືອກສິ່ງໃດ. ດັ່ງນັ້ນຂ້ອຍເອງຍ່າງໄປເລື້ອຍໆ ຈົນໄດ້ເຫັນຮ້ານຂາຍເສື້ອຜ້າທີ່ມີໂປຣໂມຊັນ ແລະ ມີຄົນຫຼາກຫຼາຍທີ່ເລືອກມາຊື້ຮ້ານນີ້. ຂ້ອຍເອງຈຶ່ງຍ່າງເຂົ້າໄປແລ້ວເລືອກເສື້ອຜ້າ ໃຊ້ເວລາເກືອບ 3 ຊົ່ວໂມງ, ແຕ່ມັນກໍເຮັດໃຫ້ເຮົາມີຄວາມສຸກ ແລະ ປະທັບໃຈຈົນບໍ່ຢາກກັບບ້ານ. Okay, सही है। सही है ना? Done है ना? 500. 600. ໂອເຄ ไม่มีสแกนใช่ไหม ไม่มีค่ะ เป็นหมายเลขบัญชีนะคะ โอนแล้วเขาถ่ายสลิปนะคะ 300. 300 โอเค ATM change money. Okay. TDB อะไร I ask for then I change. TDB TDB ภาษาอังกฤษ You come back นะ I come back. 148 อันนี้ก็ถูกแล้วไหม ใช่ ใช่ค่ะ 300 ค่ะ 300. Yes. 100 นะคะ ค่ะ เดี๋ยวตอนนี้ โทษนะคะ ใบนี้ราคาเท่าไหร่อะคะ ค่ะ 690 ค่ะ Thank you, madam. ค่ะ ເພາະພະນັກງານທີ່ນີ້ເວົ້າຈາສຸພາບ, ຂ້ອຍຈຶ່ງອົດບໍ່ໄດ້ທີ່ຊິຊື້ຕິດໄມ້ຕິດມືກັບໄປ. ໃນສະພາບອາກາດຮ້ອນ, ຄົນກຸງເທບມັກນັ່ງລົດຈັກເປັນສ່ວນໃຫຍ່. ບໍ່ວ່າຜູ້ໂດຍສານ ຫຼື ຄົນຂັບລົດຈັກ ຈະເຂົ້າແຖວຢ່າງມີສະຕິ ແລະ ສວຍງາມ. ບໍ່ວ່າຈະເປັນວັນທີ່ອາກາດຮ້ອນ ຫຼື ຝົນຕົກ, ທຸກຄົນຈະປະຕິບັດຕາມກົດເກນທີ່ເກົ່າແກ່ ແລະ ຢ່າງມີປະສິດທິພາບທີ່ສຸດ. ແມ້ເຈົ້າມີທຸລະສຳຄັນພຽງໃດ, ແຕ່ທຸກຄົນຕ້ອງຄິວເຂົ້າແຖວທີ່ທາງເຂົ້າ ແລະ ທາງອອກຂ້າງໆ ບໍ່ມີໃຜແລ່ນໄປພື້ນທີ່ທີ່ວ່າງ. ຄິດທີ່ຊິໄປຕ່ອຄິວຈາກຄົນດ້ານຂ້າງ. ຫາກມີຄົນຄິດທີ່ຊິເຮັດແບບນີ້ແທ້ໆ, ຈະມີຄົນມາດ່າ, ເພາະນັ້ນຖືເປັນຄົນໄຮ້ມາລະຍາດຂອງສັງຄົມ. ດັ່ງນັ້ນຂ້ອຍຈຶ່ງບໍ່ເປັນໃຈເລີຍວ່າ ທຸກໆຄົນເມື່ອໄດ້ເຂົ້າມາໃນປະເທດໄທ ແລ້ວເປັນຫຍັງຈຶ່ງຫຼົງຮັກ ແລະ ຢາກກັບມາອີກຄັ້ງໃນປະເທດນີ້. ເພາະປະເທດໄທເປັນປະເທດທີ່ມີຄວາມເກັບລາຍລະອຽດຕັ້ງແຕ່ສິ່ງເລັກໆເປັນຕົ້ນໄປ ແລະ ຍັງເປັນປະເທດທີ່ສະດວກສະບາຍໄປໝົດ. ເພາະຄົນໃນທ້ອງຖິ່ນຕ້ອນຮັບຄົນຕ່າງຊາດເປັນຢ່າງດີ. ຕັ້ງແຕ່ຂ້ອຍມາທ່ຽວໃນປະເທດໄທຄັ້ງແລກ ແລະ ທຸກຄັ້ງຂ້ອຍກໍຮູ້ສຶກປະທັບໃຈ ແລະ ປອດໄພທຸກຄັ້ງ. ພໍດີຖ້ວຍໜຶ່ງຫັ້ນກິນໄດ້ປະມານສອງຄົນເພື່ອນ, ຄົນດຽວມັນກິນບໍ່ໝົດນະ. ຂ້ອຍຫວັງວ່າຈະໄດ້ມີໂອກາດໄດ້ກັບມາທ່ຽວປະເທດໄທອີກເລື້ອຍໆ.